ໃສທາງແມ່ເຈົ້ານະ? ແມ່ນບໍ່ນະ? ເບິ່ງແມ່ຂ້ອຍ. ແມ່ເຈົ້າເປັນຫຍັງລູກຫຼ້າ? ແມ່ເປັນຫົວໃຈ. ແມ່ເປັນໂລກຫົວໃຈ. ເຮັດຫຍັງຫັ້ນນະ? ໂອ້ ເນາະ ອາກາດເຢັນຊ່ຳມື້ນີ້. ມາພີ້ເບິ່ງດູ. ເຕະຫຍັງນະ? ມາເຕະພີ້ມາ. ເຕະເປັນຢູ່ບໍ່ເຈົ້ານະ? ມາແມ່. ເອົ້າ ໂອ້ ຕາຍ. ໂອ້ ເກັ່ງອີ່ຫຼີນີ້. ເອົາ ມາພີ່ນ້ອງເອີຍ ບາດນີ້ພໍດີພົບເຈີກັນເດີພີ່ນ້ອງເດີເນາະ. ເອົາ ຖອດຖົງມືໄວ້ກ່ອນ. ກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພົບເຈີກັນກັບໂບໂຕນໃນຄລິບນີ້ ເປັນອີກຄລິບໜຶ່ງພີ່ນ້ອງເນາະ ຊຶ່ງຄືທາງບ່າວຕູນໄດ້ເຂົ້າໄປຊື້ເຄື່ອງຢູ່ໃນຮ້ານແມ່ເພິ່ນທີ່ລຸງເຮີມຖ່າຍນັ້ນແຫຼະ. ພໍດີທາງແມ່ລາວແນະນຳມາ ກໍວ່າມີທາງຄອບຄົວໜຶ່ງວ່າຊັ້ນ ທີ່ເພິ່ນທຸກຍາກນີ້ແຫຼະ ເວົ້າເລື່ອງເຂົ້ານ້ຳ ບໍ່ມີຢູ່ມີກິນວ່າຊັ້ນ. ບ່າວຕູນກັບທີມງານພາກັນໄປເບິ່ງແດ່ເດີວ່າຊັ້ນ ເພື່ອໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ວ່າຊັ້ນ. ພໍດີທາງບ່າວຕູນກໍໄດ້ຖືໂອກາດເຂົ້າມາພີ່ນ້ອງເອີຍ. ກໍຍັງຢູ່ເມືອງພະລານໄຊ ແຂວງສະຫວັນນະເຂດຄືເກົ່າເດີພີ່ນ້ອງເດີ. ເປັນອີກເຂດໜຶ່ງ ແຕ່ທຸກຍາກແບບໃດ ທາງບ່າວຕູນກໍຍັງບໍ່ຮູ້ດອກ ຂໍ້ມູນເບື້ອງຕົ້ນວ່າເປັນແບບໃດ. ຫາກຕາມທີ່ທາງບ່າວຕູນໄດ້ຖາມຄົນແຖວນີ້ ກໍເພິ່ນຊີ້ມານີ້ ເຮືອນຫຼັງນີ້ວ່າຊັ້ນຫັ້ນນະ. ຄືຈັ່ງວ່າມີລູກລາວຜູ້ໜຶ່ງທີ່ວ່າເປັນໂລກຫົວໃຈພີ່ນ້ອງເອີຍ. ກໍເຫັນທາງແມ່ລາວເວົ້າສູ່ຟັງຫັ້ນນະ. ກໍຊິວ່ານີ້ທາງບ່າວຕູນກໍເລີຍຊິເຂົ້າມາເບິ່ງກ່ອນວ່າເປັນແບບໃດ. ຂໍ້ມູນເຮົາກໍຍັງບໍ່ຮູ້ແນ່ຊັດເນາະ. ເພາະສະນັ້ນແລ້ວ ທາງບ່າວຕູນກໍໄດ້ນຳສະເໜີຄລິບກັບຜູ້ທີ່ຢູ່ນີ້ເນາະ ກໍຄືດິນເຮືອນຢູ່ນີ້ແມ່ນເປັນບ້ານເພິ່ນເນາະ. ອີຫຼ້າ ມານີ້ດູນາງ. ເປັນຕາແພງແທ້ອັນນີ້ບໍ່? ຈັກປີແລ້ວເຈົ້າ? ຮະ? ຈັກປີ? ສຳບາຍດີປ້າລຸງດູ. ນົບມື. ສະບາຍດີ. ນົບມືນຳ. ສະບາຍດີ. ໃສທາງແມ່ເຈົ້ານະ? ແມ່ນບໍ່ນະ? ເບິ່ງແມ່ຂ້ອຍ. ແມ່ເຈົ້າເປັນຫຍັງລູກຫຼ້າ? ແມ່ເປັນຫົວໃຈ. ແມ່ເປັນໂລກຫົວໃຈ. ໂອ້ຍ ພີ່ນ້ອງເອີຍ ຈັກຊິວ່າແນວໃດ. ນີ້ເບາະ? ເອົາ ມາຊັ້ນບັດນີ້ເນາະ. ສຳບາຍດີເດີ ສຳບາຍດີເອື້ອຍ ສຳບາຍດີເດີແມ່ເດີ. ໂດຍ ເອົາ ມາ ຂໍອະນຸຍາດນັ່ງທາງພີ້ກໍໄດ້ ມາ ຢ້ານວ່າເມື່ອຍຢືນ. ອັນນີ້ລູກສາວບໍ່? ໂດຍ ລູກສາວ. ຂໍອະນຸຍາດໜີບໄມແດ່ເດີ. ໂອ້ຍ ພີ່ນ້ອງເອີຍ ຊິວ່າແນວໃດ ຂໍອະນຸຍາດນັ່ງສູງແດ່ໜ້ອຍໜຶ່ງເນາະ. ນີ້ບໍ່ເປັນເລີຍ. ນີ້ບໍ່ເປັນບໍ່? ເບິ່ງ ຂໍອະນຸຍາດເດີ ເບິ່ງ ໂອເຄ. ເອົາ ຄືຈັ່ງຊີ້ ພໍດີທາງບ່າວຕູນໄດ້ເຂົ້າມາມື້ນີ້ ຂ້ອຍຊື່ບ່າວຕູນເດີ. ໂດຍ. ທາງເຈົ້າຊື່ຫຍັງ? ຂ້ອຍຊື່ຮັດ. ຊື່ຮັດ. ໂດຍ. ອາຍຸຈັກປີແລ້ວນະ? ອາຍຸ 25 ປີ. 25 ປີ ກໍຍັງເປັນລຸ້ນນ້ອງຢູ່ຊັ້ນ ພີ່ນ້ອງເອີຍເນາະ. ໂດຍ. ພໍດີຄືຈັ່ງຊີ້ ພໍດີທາງແມ່ລາວ ອັນໄດ້ແນະນຳເຂົ້າມາ ກະວ່າ ໂດຍ ຢາກໃຫ້ມາສຳພາດເບິ່ງແດ່ ເພື່ອມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍວ່າຊັ້ນຫັ້ນນະ. ໂດຍ. ກໍໄດ້ວ່າຊິເຂົ້າມາເບິ່ງ ແຕ່ວ່າທາງບ່າວຕູນກໍບໍ່ຮູ້ດອກວ່າເປັນແບບໃດພີ່ນ້ອງເອີຍເນາະ. ຫຼັກໆເລີຍນີ້ ດຽວທາງບ່າວຕູນຊິຖາມກ່ອນ ຢູ່ນຳກັນຈັກຄົນນີ້ນະ? ຢູ່ເຮືອນຫຼັງນີ້ ຢູ່ທັງໝົດເຈັດຄົນ. ທັງເບິດນະເຈັດຄົນ. ແມ່ນ. ມີແມ່ ມີພໍ່ ມີເອື້ອຍ ມີນ້ອງ ກໍມີລູກສາວຂ້ອຍ. ຂ້ອຍນຳ. ທັງເບິດນະເຈັດຄົນ. ໂດຍ. ທັງພໍ່ກັບແມ່. ໂດຍ. ແລ້ວກະສ່ວນທີ່ເຫຼືອເພິ່ນໄປໃສ ເຮັດວຽກເຮັດງານບໍ່? ເພິ່ນໄປເຮັດວຽກ. ໄປເຮັດວຽກໝົດແລ້ວ. ນ້ອງຊາຍກໍຢູ່ເຮືອນນີ້. ໂອ້ຍ ເຂົາຮຽນມື້ນີ້ໄປບໍ່ທັນ. ເອົາ ເພິ່ນຮຽນບໍ່? ແມ່ນ ຜູ້ໜຶ່ງຮຽນ ຍັງຮຽນຢູ່. ແລ້ວກໍ ມ.4 ຜູ້ໜຶ່ງ. ຜູ້ໜຶ່ງນີ້ ມ.4. ໂດຍ ແມ່ນ ຜູ້ໜຶ່ງອອກແລ້ວ ເນາະ. ທັງອັນນີ້ກໍເປັນທັງແມ່ນີ້ເນາະ. ແມ່ນ ແມ່ນ. ສະບາຍດີເດີແມ່ເດີ. ສະບາຍດີ. ທັງພໍ່ໄປໃສຊະ? ເພິ່ນໄປເຮັດວຽກ. ລາວກໍໄປເຮັດວຽກ. ໂດຍ. ວຽກຫຍັງ? ງານກໍ່ສ້າງ ເຮັດເຮືອນເຮັດນັ້ນ. ໂອ້ ຈ້າງເຂົາໄປ. ລາວເປັນຊ່າງບໍ່? ໂດຍ. ຊ່າງກໍແມ່ນ. ຊ່າງເຮືອນກໍແມ່ນ. ຊ່າງກໍແນວນັ້ນແຫຼະ. ຈ້າງໄປ. ແປວ່າເພິ່ນຈ້າງແລ້ວກໍໄປເຮັດເນາະ. ແມ່ນ. ໄດ້ເທື່ອນິດເທື່ອໜ້ອຍກໍມາພໍໄດ້ຈຸນເຈືອໃນຄອບໃນຄົວນີ້ເນາະ. ແມ່ນ. ເຈົ້າເປັນຄົນບ້ານນີ້ເລີຍບໍ່? ບໍ່. ບ້ານໃດຊະ? ຂ້ອຍຍ້າຍມາແຕ່ເມືອງພີນ. ມາແຕ່ເມືອງພີນພຸ້ນ? ແມ່ນ ຍ້າຍມາແຕ່ພຸ້ນ. ເອົາ ເຈັບເປັນແຫຼະ ຂາຍແຕ່ພຸ້ນມາແລ້ວມາຢູ່ພີ້. ເປັນຫຍັງອັນນັ້ນ ເວົ້າຂໍອະນຸຍາດຖາມ? ເປັນໂລກຫົວໃຈ. ເປັນໂລກຫົວໃຈ. ແມ່ນ. ຮັກສາມາດົນແລ້ວ? ໄດ້ 10 ປີແລ້ວ. ປາດໂທ້ ບໍ່? ໄດ້ 10 ປີແລ້ວ. ເພິ່ນເປັນແຕ່ອາຍຸ 16 17. ເປັນໂລກຫົວໃຈນີ້ເມື່ອຍເດ້ນີ້ເນາະ. ແມ່ນ. ເຮັດນິດໆໜ້ອຍໆກໍເມື່ອຍແລ້ວ ກັນວ່ານັ້ນ. ບໍ່ໄດ້ສູ້ໄປໃສ ໄປໄກກໍບໍ່ໄດ້ ໄປໄກກໍມັນຂຶ້ນ. ໃຈຂຶ້ນກໍບໍ່ໄດ້ໄປໃສ ເນາະ. ລຳບາກແທ້ເດ້ພີ່ນ້ອງເອີຍ. ບໍ່. ເມືອງພະລານເຮົາເຂົາບໍ່ຮັບ ບໍ່ມີຢາ. ບໍ່? ເອົາໄປເອົາຢູ່ໃສສະຢາແຕ່ລະເທື່ອ? ໄປເອົາຢູ່ໂຮງໝໍແຂວງ. ໂຮງໝໍແຂວງສະຫວັນເຮົາພຸ້ນ? ແມ່ນ. ມາເດືອນຫຼັງນີ້ເພິ່ນກໍໂທມາເນາະ ໃຫ້ລົງ ບໍ່ມີເງິນ ບໍ່ໄດ້ລົງ. ໄປເອົາແຕ່ລະຊຸດແຕ່ລະເທື່ອນີ້ເບິດຈັກແສນນັ້ນ ແພງເຕີບບໍ່? ກໍເປັນລ້ານພຸ້ນແຫຼະ ທັງກິນທັງຢູ່ທັງໄປ ຄ່າລົດຄ່າລາງເພິ່ນກໍເປັນລ້ານພຸ້ນແຫຼະ. ຄ່າຍົງຄ່າຢານີ້ ຄ່າກວດຄ່າຫຍັງ. ອັນນີ້ເປັນລູກສາວນີ້ເນາະ? ແມ່ນ. ໃສພໍ່ເພິ່ນໄປໃສຊະ? ປະກັນແລ້ວ. ເລີກແລ້ວ? ແມ່ນ. ອໍ ມີລູກນຳກັນຜູ້ໜຶ່ງ? ແມ່ນ. ຈັກປີອີຫຼ້າເພິ່ນ? 5 ປີນີ້ແຫຼະ. 5 ປີນີ້? ແມ່ນ. ຮອດບໍ່? 4 ປີປາຍ ຊິເຂົ້າ 5 ຊິເຂົ້າ 5 ປີແລ້ວ. ແມ່ນ. ຖືກ ຄົນນີ້ລູກ. ເພາະເຫດໃດກໍຈັ່ງວ່າໄດ້ປະຢ່າຮ້າງກັນ? ຂໍອະນຸຍາດຖາມ. ມັນເຂົ້າກັນບໍ່ໄດ້ນີ້ແຫຼະ ເຈັບເປັນແລ້ວເພິ່ນບໍ່ເບິ່ງວ່າຊັ້ນຊະ. ທາງຜົວນັ້ນ? ແມ່ນ ເພິ່ນປະ. ແລ້ວເຂົ້າກັນບໍ່ໄດ້. ບໍ່ວ່າ ເຫັນວ່າກັນເນາະ. ປະແຕ່ອີນີ້ເກີດ. ບໍ່? ປະແຕ່ລູກເກີດ. ແຕ່ຂ້ອຍນີ້ແຫຼະປະມັນ. ມັນບໍ່ເບິ່ງລູກຂ້ອຍ ຢູ່ກິນໄຂ່ ບໍ່ສຸຂະພາບ. ຊ່າງວ່າແທ້. ເລີກກັນຈັກປີແລ້ວ? ໄດ້ ແຕ່ອີນີ້ເກີດ ມັນກໍ 5 ປີແລ້ວ. ແຕ່ລູກເກີດ. ຕັ້ງແຕ່ອີຫຼ້າເພິ່ນເກີດ. ແມ່ນ. ແລ້ວກໍ ເກີດໄດ້ 6 ມື້ ປະເລີຍ. ແມ່ນ. ໂອ້ຍ ພີ່ນ້ອງ ແມ່ເຖົ້ານີ້ແຫຼະ ຫຼານກໍປະ ພໍ່ບໍ່ໄດ້ວົນໄດ້. ເພິ່ນກໍບໍ່ໄດ້ຊ່ອຍຫຍັງ. ຜົວຄົນບ້ານໃດ? ຄົນສາລະວັນ. ສາລະວັນພຸ້ນ. ແມ່ນ. ພຸ້ນແຫຼະພີ່ນ້ອງ ໄດ້ເອົາກັນມາໄດ້ 10 ປີ. ບໍ່ຮອດ. ບໍ່ຮອດບໍ່? ເອົາປີ 2019. ອໍ ຊ່ວງໂຄວິດເລີຍເດ້ນີ້ເນາະ. ແມ່ນ. ໂຄວິດແລກໆຫັ້ນເນາະ. ແມ່ນ. ເປັນເພາະໂຄວິດບໍ່ຈັກ ຈັ່ງໄດ້ໄດ້ກັນ. ໂອ້ຍ. ໄປໄດ້ກັນຢູ່ໃສ? ຢູ່ພີ້ບໍ່? ຢູ່ລາວເຮົານີ້? ແມ່ນ ເພິ່ນຂຶ້ນມາຫາ. ແລ້ວບັດນີ້ຂ້ອຍຂໍອະນຸຍາດຖາມ ອັນກ່ອນເພິ່ນຊິມາເອົາ ເພິ່ນກໍຮູ້ຢູ່ບໍ່ວ່ານ້ອງເປັນແນວນີ້? ເພິ່ນກໍຮູ້ຈັກຢູ່. ບໍ່? ກໍບອກຢູ່. ແຕ່ເພິ່ນກໍວ່າຮັບໄດ້ຊີ້ບໍ່? ເພິ່ນກໍວ່າຮັບໄດ້. ບັດພໍເອົາກັນມາຢູ່ນຳກັນແລ້ວ ມີທັງ ມາຢູ່ນຳກັນແລ້ວແຫຼະ ຂຶ້ນມານີ້ ມັນເປັນໄປບໍ່ໄດ້ ມັນເຂົ້າກັນບໍ່ໄດ້. ມັນບໍ່ກ່ຽວແຕ່ສະເພາະຮັບໃນໂຕນ້ອງບໍ່ ຫຼືວ່າແນວໃດ? ເພິ່ນບໍ່ໄດ້ໄປເຮັດວຽກເຮັດງານບໍ່ ຫຼືວ່າແນວໃດ? ກະຄົບໝົດນັ້ນແຫຼະ. ຄົບໝົດ ເນາະ ເມື່ອຍນຳເດ້ພີ່ນ້ອງເອີຍ. ແມ່ນ. ໂຕນີ້ກໍຊິມີສ່ວນແຫຼະ ຢ້ານເຫັນອັນລູກເມຍ ເຈັບເປັນດຸ ວ່າຊັ້ນຊະ ເຈັບເປັນດຸຫັ້ນແຫຼະ ຢ້ານແບບຈິດໃຈຖອດນັ້ນນະ ແລ້ວປະບາດນີ້. ເນາະ. ພາລົງໂຮງໝໍ ຊິແມ່ນແນວນັ້ນ ບໍ່? ຂ້ອຍລົງ ຂ້ອຍບໍ່ທັນໄດ້ລົງ ຂ້ອຍລົງບໍ່ທັນກໍບໍ່ໄດ້ເບິ່ງ. ມາພີ້ແມ່ ມານັ່ງຂ້າງໆເຮົາກໍໄດ້ ມາ ມານັ່ງໃກ້ໆພີ້ມາເນາະ. ພໍດີທາງເຮົາກໍໄດ້ເຂົ້າມາ ກໍໄດ້ຍິນທັງແມ່ລາວເວົ້າສູ່ຟັງ ຮ້ານຂາຍເຂົ້ານັ້ນ ລົງໂຮງສີນັ້ນ ເຈົ້າຮູ້ຢູ່ບໍ່? ໂຮງສີ ສີເຂົ້າ ທາງເຂົ້ານີ້ ນາລາຍນີ້ ບໍ່ນາ ທາງເຂົ້າອັນໝ່ອງໃກ້ໂຮງຮຽນນັ້ນ ໂຮງສີອັນນັ້ນນະ ບ້ານໂພໄຊນີ້ ທາງເຂົ້າອັນ ຍາຄຸນມາບໍ່? ເຮົາບໍ່ຮູ້ຊື່ທັງແມ່ລາວ ເຫັນແຕ່ລາວແນະນຳໃຫ້ເຮົາເຂົ້າມາເບິ່ງລາວວ່າ. ຊິແມ່ນລະ. ແລ້ວພໍດີວ່າ ໂອ້ຍ ເຂົ້ານ້ຳຊ້ຳປາກໍບໍ່ມີກິນປານ ວ່າຊັ້ນ ເວົ້າກ່ອນ ເຂົ້ານຳລາວ ເວົ້າຊິຂໍອະນຸຍາດແຕ່ດົນແລ້ວ ຍັງບໍ່ໄດ້ໃຊ້ຢູ່ ຂ້ອຍກໍເລີຍ ອັນຂໍອະນຸຍາດໃນຖາມໃນ ໄຮ່ນາຕາກ້ານີ້ກໍມີເຮັດຢູ່ບໍ່? ບໍ່ ບໍ່ມີ. ຫາໃສຊັ້ນກິນແຕ່ລະປີ? ຫາໄດ້ແລ້ວຊື້ກິນ. ຫາໄດ້ແລ້ວຊື້ກິນ. ແມ່ນ. ບໍ່ມີນາວ່າຊັ້ນຊະ. ບໍ່ມີນາ. ຄັກແນ່ເດ້ຊັ້ນເນາະ ເພາະວ່າມັນ ຄັນບໍ່ມີນານີ້ມັນຍາກໂລດແນ່ເນາະ. ແມ່ນ. ທັງມູນທັງມັງ ທັງແມ່ນີ້ກໍບໍ່ມີບໍ່ແມ່? ແມ່ມີແລ້ວ ມັນຢູ່ໄກ ນາຍົມ ເມືອງວິລະ. ບ້ານນາຍົມ ເມືອງວິລະພຸ້ນ. ແມ່ນ ບ້ານແມ່. ບ້ານພໍ່ລະຢູ່ໃນບ້ານພະນົມໄຊນີ້. ບໍ່? ບ້ານພໍ່ເຂົານີ້ນະ. ອໍ ທາງບ້ານພໍ່ນ້ອງເພິ່ນນີ້ຄົນຢູ່ນີ້ ຄົນພະລານນີ້ແຫຼະ. ຄົນພະລານນີ້. ຫາກແຕ່ວ່າລາວມູນມັງລາວກໍບໍ່ມີບໍ່? ທາງພໍ່ນີ້ກໍໄດ້. ເພິ່ນບໍ່ໃຫ້. ບໍ່ ບໍ່ມີຄືກັນ. ຍາດຕິພີ່ນ້ອງ ມີຫັ້ນແຫຼະ ເຂົາ ນ້ອງສາວເພິ່ນກໍເຈ້ຫອຍຫັ້ນເດ້. ເສີມສວຍຫັ້ນເດ້ ກໍເຈ້ຫອຍ. ຊິເວົ້າງ່າຍໆ ກໍເປັນມູນເປັນມັງ ແຕ່ວ່າກໍຄຳວ່າແບ່ງກັນກໍຢ້ານມີກໍບໍ່ຫຼາຍນະເນາະ. ຍັງບໍ່ມີ ຍັງບໍ່ມີຫຍັງເລີຍ. ມີຫຍັງຈັກນິດ ແຕ່ຂ້ອຍເອົາຫົວກະທົບກັບລາວກໍບໍ່ມີ. ເອົາ ເພິ່ນຍັງບໍ່ໄດ້ແບ່ງ ກໍບໍ່ຮູ້ຈັກ ຫານ້ອງນຸ່ງໄດ້ມາແລ້ວ. ຊິວ່າຈັ່ງໃດເນາະພີ່ນ້ອງເອີຍ ກໍຊິແມ່ນຄວາມທັງແມ່ລາວເວົ້າຢູ່ໄດ໋ຊະເນາະ. ແຕ່ວ່າແຕ່ລະມື້ນີ້ ແຕ່ລະເວັນນີ້ ທັງພໍ່ລາວກໍໄປຮັບຈ້າງຊີ້ເນາະ. ແມ່ນ ເພິ່ນກໍໄປແນວນີ້ແຫຼະ. ຫາໄດ້ກໍໄດ້ກິນ. ໄດ້ເງິນມາກໍຊື້ເຂົ້າໂລເຂົ້າປ່ອງນະ ຟັງເວົ້ານີ້ແມ່ນບໍ່? ແມ່ນ ໄດ້ເງິນມາກໍຊື້ກິນ. ຂໍອະນຸຍາດບາດຄຳ ໄດ້ໜ້ອຍກໍຊື້ໜ້ອຍ ໄດ້ຫຼາຍກໍຊື້ຫຼາຍ ຕາມນັ້ນແຫຼະ. ພັດຫຼາຍຄົນຢູ່ຊ້ຳ. ແມ່ນ. ເຄີຍຢູ່ບໍ່ ບາງມື້ແບບວ່າອົດ ບໍ່ມີເຂົ້າກິນກໍມີຢູ່ບໍ່? ເອີ ກໍມີຢູ່ ກໍມີຄືກັນ. ເວົ້າຄວາມຈິງນີ້ແຫຼະ ກໍມີຢູ່ ບາດຫາໄດ້ກໍໄດ້ ບາດຫາບໍ່ໄດ້ກໍບໍ່ໄດ້ ບໍ່ມີອີ່ຫຼີແຫຼະ. ທາງຄອບຄົວກໍໜີ້ສິນກໍມີຫຼາຍ. ເປັນໜີ້ ກໍໜີ້ນຳນ້ອງນີ້ແຫຼະ. ອໍ ໜີ້ເຈັບໜີ້ເປັນນີ້ແຫຼະ ບໍ່ມີລະຢືມ ກູ້ຢືມໄປ ພໍໄດ້ໄປເອົາຢາ. ແມ່ນ. ມາແລ້ວມາກິນນີ້. ເດືອນຫຼັງເດືອນກ່ອນນີ້ກະ ໄປໂຮງໝໍນີ້ແຫຼະ ລົງໄປໝົດເດືອນເລີຍ ຢູ່ໃນຫັ້ນກະກູ້ຢືມໄປນີ້ແຫຼະ ບໍ່ມີ. ນອນໂຮງໝໍເປັນເດືອນພຸ້ນນະ. ແມ່ນ ມັນທ່ຽວໄປທ່ຽວມາ ທ່ຽວໄປທ່ຽວມາ ໄປໆມາໆ. ແມ່ນ ມັນຂຶ້ນຕະຫຼອດວ່າຊັ້ນຊະ. ເວົ້າງ່າຍໆກໍບໍ່ໄດ້ເຮັດຫຍັງເລີຍນະ ຟັງເວົ້ານີ້ເນາະ. ແມ່ນ ບໍ່ໄດ້ເຮັດຫຍັງ. ເຮັດໜັກແລ້ວມັນຂຶ້ນ. ເຮັດໜັກລະຂຶ້ນ ບໍ່ເຮັດກໍບາງເທື່ອກໍເວລາຈະຂຶ້ນກໍຂຶ້ນເອງ. ບໍ່ ນັ້ນແຫຼະ. ຍາກແທ້ໆເນາະ ໂລກນີ້ພີ່ນ້ອງເອີຍ. ໂອ້ຍ ຊ່າງເປັນແທ້. ຢ່າເຮັດ ເອົາ ຂໍອະນຸຍາດເນາະ ອັນດິນດອນຕອນຫຍ້າທີ່ປຸກເຮືອນປຸກຊານຢູ່ນີ້ ເປັນຂອງທາງເຈົ້າເບິດບໍ່? ມີຊ່ຳນີ້. ໂດຍ ມີຊ່ຳນີ້ແຫຼະ. ອັນເຮືອນນີ້ເດ້ຊະ ມັນປຸກມາຈັກປີແລ້ວ? ເຫັນແຕ່ເສົານີ້ ຫຼາຍປີແລ້ວເດ້ ອັນນີ້ນະ. ໄດ້ 5-6 ປີແລ້ວ. 5-6 ປີແລ້ວ. ແມ່ນ. ຕັ້ງແຕ່ຊື້ດິນຕອນນີ້ລະ ທັງພໍ່ກັບແມ່ຊື້ດິນຕອນນີ້ລະ ກໍເລີຍໄດ້ເງິນໄດ້ຄຳມາແລ້ວ ກໍເລີຍຕັ້ງເສົາໄວ້. ແລ້ວກໍບໍ່ໄປບໍ່ມາຊຽງເລີຍໃນນີ້ແຫຼະ. ຫຼາຍປີແລ້ວ. ເຮັດເອງບໍ່ນີ້ ຫຼືວ່າຈັ່ງໃດ? ພໍ່ເຮັດເອງ. ທາງພໍ່ລາວເປັນຊ່າງເດ້ພີ່ນ້ອງເອີຍ ກໍຄືຮູ້ຫັ້ນແຫຼະ ລາວກໍໄດ້ ເຮັດຊານພໍ່. ມັນພັດເນາະ ເວົ້າ ຈ້າງຊ່າງດອກ ແຕ່ຫາໄດ້ລະເຮັດໃຊ້ ຊື້ໃຊ້ນີ້ນະ. ຈັກຍາມໃດຊິແລ້ວນີ້ເນາະ? ກໍບໍ່ຮູ້ຄືກັນແຫຼະ ເຈັບເປັນກະດູກຢ້ານບໍ່ແລ້ວ ຢູ່ປະມັນແຫຼະ. ຊິເວົ້າງ່າຍໆກໍມັນກໍຊັກໜ້າວິດຫຼັງ ຊັກຫຼັງວິດໜ້ານະ ພີ່ນ້ອງເອີຍ. ແມ່ນ. ຂາດເຂີນ ຫຼັກໆເລີຍກໍແມ່ນເຂົ້ານ້ຳນີ້ແຫຼະ ແລ້ວກໍໜຶ່ງມາແມ່ນນ້ອງເພິ່ນໜີ. ສຳຄັນແມ່ນລູກສາວລາວນີ້ຫັ້ນນະ ຂໍອະນຸຍາດໄປຕະຫຼອດອັນນີ້ນະ. ຂ້ອຍບໍ່ໄດ້ໄປໂຮງໝໍມື້ນີ້ ຫາກໍໄດ້ເດືອນສອງເດືອນນີ້. ບໍ່ ແຕ່ກີ້ໄປຕະຫຼອດ ບາງເທື່ອມື້ໜຶ່ງສອງມື້ໄປ ສີ່ຫ້າມື້ໄປ. ຜົວລູກນີ້ ຊິວ່າແນວໃດເນາະ. ໂຕມານີ້ກໍໄດ້ 9 ປີ 10 ປີ. ດົນນະເດ ເຫັນແຕ່ອີ່ຫຼ້າເພິ່ນເດ້ພີ່ນ້ອງ ໄປເບິ່ງແມ່ເຮົາແດ່ວ່າຊັ້ນ ແມ່ເຮົາເປັນໂລກຫົວໃຈວ່າຊັ້ນ. ເປັນຕາແພງ. ມັນກໍເປັນເວົ້າໄດ້ ບໍ່ໄດ້ໄປໂຮງຮຽນ ເອົາໄປໂຮງຮຽນກໍແມ່ເປັນ ແລ້ວກໍບໍ່ໄປເລີຍ. ເພິ່ນເຂົ້າໂຮງຮຽນບໍ່? ໂອ້ຍ ເຂົ້າອະນຸບານ ເຂົ້າອະນຸບານ ສອງສາມມື້ ແມ່ເປັນໜັກ ແມ່ເປັນແລ້ວກໍບໍ່ໄປເລີຍ. ແຂກມາແລ້ວກໍບໍ່ໄດ້ໄປ ໂດຍ ໄປໂຮງຮຽນ. ອີ່ຫຼ້າ ມາພີ້ດູນາງ ມາພີ້ ເຈົ້າຊື່ຫຍັງຈັ່ນນະ? ມາຖາມໃໝ່ເບິ່ງດູນະ ເຈົ້າຊື່ຫຍັງລູກຫຼ້າ? ລັດຕິກາ ວ່າຊິ ຊິສ່ຳກັນກັບນ້ອງຕີໜຶ່ງແລ້ວຊັ້ນອັນນີ້. ນ້ອງຕີໜຶ່ງກໍ 4 ປີປາຍ ເກີດເດືອນໃດນີ້? ເກີດເດືອນ 1. ເກີດເດືອນ 1. ແມ່ນ. ຊິຮອດນີ້ກໍແມ່ນຄົບ 5 ແລ້ວນີ້ເນາະ. ແມ່ນ. ຕີໜຶ່ງພັດອັນເກີດຊ່ວງເດືອນມີນາ ໄລ່ເລ່ຍກັນ 4 ປີປາຍ ນີ້ແມ່ນເປັນເວົ້າເນາະ. ເພິ່ນບໍ່ຢ້ານເດ້ພີ່ນ້ອງເອີຍ ບໍ່ໂຕນເອີ້ນ ເອີ້ນມາເຕະໝາກກະຕະກໍ້ ແລ້ວກໍຖາມຫັ້ນນະ ຈັ່ງເປັນຕາແພງ. ເຫັນແມ່ເປັນໜັກແລ້ວກໍເລີຍບໍ່ໄດ້ໄປສົ່ງເພິ່ນໄປຮຽນຊ້ຳ. ບໍ່ ເພິ່ນບໍ່ໄປ. ໄປ ມັນແພງແມ່ ແມ່ມັນເປັນນີ້ ມັນບອກໂລດ ເອົາແມ່ຂ້ອຍໄປໂຮງໝໍແດ່. ເຈົ້າເອີຍ ແມ່ຂ້ອຍໄປໂຮງໝໍແດ່ ແມ່ມັນລົ້ມ ມັນຍັງໄປບອກຂ້ອຍ ແມ່ເຖົ້າເອີຍ ໄປເບິ່ງແດ່ ມັນວ່າ ແມ່ຂ້ອຍລົ້ມແລ້ວຫັ້ນ ຕະພາບຢູ່ໃນຂີ້ດິນນະ. ບໍ່ລະ ມັນເປັນເວົ້າໄດ໋ ແຕ່ອີ່ຕົນ. ຍາມແມ່ເຈົ້າລົ້ມ ເຈົ້າເຫັນແມ່ເຈົ້າລົ້ມ ເຈົ້າໄປບອກແມ່ຕູ້ເຈົ້າບໍ່ ໃຫ້ມາເບິ່ງແມ່ແດ່ບໍ່? ແລ້ວເຈົ້າໂຈມໄດ້ຢູ່ບໍ່? ຫຶ? ຂີ້ດັງເລີຍ. ວ້າຍ ມາພີ້ເບິ່ງ ມາພີ້ ມາເວົ້າພີ້ ມາເວົ້າຢູ່ກ້ອງພີ້ ປ້າລຸງຊິໄດ້ເຫັນນຳນີ້. ເຈົ້າເຮັດແນວໃດ ແບບເວລາແມ່ເຈົ້າລົ້ມເນາະພີ້? ລົ້ມຂີ່ແອວນຳ. ຮະ? ລົ້ມຂີ່ແອວນຳ. ລົ້ມແລ້ວຂີ່ແອວ. ບໍ່ແມ່ນໂຈມແມ່ຂຶ້ນແນວນີ້ບໍ່ຊະ? ໂຈມຂຶ້ນແບບນີ້. ໂຈມໄດ້ຢູ່ບໍ່? ໂຈມໄດ້. ໄດ້ຢູ່. ໂອ້ຍ ເຈົ້າເປັນຕາແພງເນາະ. ແລ້ວເວົ້າ ຂໍອະນຸຍາດຖາມ ທາງພໍ່ເພິ່ນກໍບໍ່ໄດ້ຕິດຕໍ່ມາເລີຍບໍ່? ບໍ່ ບໍ່ໄດ້ຕິດຕໍ່ມາເລີຍ. ງຽບເລີຍ. ແມ່ນ. ຄັກແນ່ດີຊັ້ນເນາະ. ແລ້ວບັດນີ້ຟືນໄຟນີ້ກໍຕໍ່ມາແຕ່ໃສຊະນີ້ນະ? ຢູ່ນອກ. ບໍ່ ເປັນຂອງເຈົ້າເອງບໍ່? ແມ່ນ ໄຟນະເປັນຂອງເຮືອນເອງນີ້ແຫຼະ. ເຂົ້າໄດ້ຈັກປີແລ້ວນີ້? ໄດ້ເປັນປີແລ້ວ. ປີແລ້ວ. ແມ່ນ ປີສອງປີແລ້ວ. ເງິນພໍ່ກັບເງິນເອື້ອຍຜູ້ໄປເຮັດວຽກຫັ້ນແຫຼະ. ບໍ່ ກັນ. ມີແຕ່ໄຟ ຍັງບໍ່ມີນ້ຳ. ນ້ຳໃນໃຊ້ໃສຊະ? ໃຊ້ນຳເຂົາ. ຂໍໃຊ້ນຳເຂົາເຈົ້າ. ແມ່ນ. ໃຊ້ນຳນາງລົບໃນບ້ານ. ຂໍໃຊ້ນຳເພິ່ນ. ນ້ຳກິນນ້ຳຫຍັງເດ້ຊະ? ນ້ຳກິນນະ ຊື້ນ້ຳສະອາດເພິ່ນຢູ່ໃນເທິງນີ້. ແຕ່ວ່ານ້ຳໃຊ້ນ້ຳຊອຍນີ້ໄປຂໍນຳເຂົາເຈົ້າ. ແມ່ນ. ບໍ່ໄດ້ມີໜອງມີຫຍັງຕັກບໍ່ແຖວນີ້ກໍໄດ້? ບໍ່. ພາກພຸ້ນ. ຂໍໃຊ້ນຳເພິ່ນແຫຼະ ເວລານັ້ນເພິ່ນກະເກັບເງິນນຳເຮົາບໍ່? ມີແລ້ວກໍໃຫ້ເພິ່ນ ບໍ່ມີແລ້ວກໍຢ່າ ເພິ່ນກໍບໍ່ໄດ້ເວົ້າດອກ. ຕ່າງຊ່ອຍນະ ທາງເພິ່ນກໍເນາະ. ແມ່ນ. ເພິ່ນກໍຕ່າງຊ່ອຍ. ໃຊ້ນຳເພິ່ນນັ້ນແຫຼະ ໃຊ້ນຳເຂົານຳລົບ. ເປັນບ້ານໃກ້ເຮືອນຄຽງວ່າຊັ້ນຊະເນາະ. ແມ່ນ. ຢ່າຫຼິ້ນນຳປືນນະລູກເອີຍ. ເອົາ ພີ່ນ້ອງເອີຍ ນີ້ກໍຢູ່ແບບລຶກລັບບໍ່ດີເດ້ ທັງບໍ່ໂຕນມາແລ້ວກໍ ຢູ່ໃສເດ ບາດນີ້ຖາມຫາເຂົາເຈົ້າອັນນັ້ນນະ ທາງເຂົ້າຢູ່ໃສວະ ທາງພໍ່ຕູ້ລາວຊື່ຫຍັງ ຊື່ໄຊບໍ່? ແມ່ນ. ຕາມທີ່ທາງແມ່ຕູ້ລາວບອກມານະ ເຮືອນຄົນຊື່ໄຊເດີວ່າຊັ້ນ. ກໍເລີຍຖາມຫັ້ນນີ້ກໍຢູ່ໃສເດ ເພິ່ນຊີ້ເຂົ້າມາປ່າມິກພີ້ ບໍລິເວນອ້ອມຂ້າງນີ້ເປັນປ່າມິກເລີຍພີ່ນ້ອງເອີຍ ທາງເຂົ້າມານີ້ກໍໄດ້ ເປັນຂອງໃຜອັນນີ້ນີ້? ຂອງເພິ່ນຢູ່ເຮືອນນີ້ ເພິ່ນ ອໍ ເຈົ້າຂອງດິນເພິ່ນຊິຊື້ນຳນີ້ແຫຼະ. ຂອງຈີນ. ແມ່ນ ຈີນມາເຊົ່າດິນເພິ່ນ. ກໍເລີຍວ່າເຂົ້າມາມັນແມ່ນບໍ່ເດ້ບາດນີ້ວະ ກໍເລີຍມາໄດ້ ຈັ່ງໄດ້ມາເຫັນນີ້ແຫຼະພີ່ນ້ອງເອີຍເນາະ ຊິວ່າແນວໃດ. ເອົາ ທາງບໍ່ຕູນກໍຖືວ່າໄດ້ເຂົ້າມາ ຄັ້ງແລກວ່າຊັ້ນຊະເນາະພີ່ນ້ອງ. ຖາມກ່ອນ ຖ້າສົມມຸດວ່າຄືທາງເຮົາ ແລ້ວກະທາງທີມງານເຮົານີ້ ຖາມວ່າ ຖ້າວ່າເຮົາຊ່ອຍໄດ້ ຕ້ອງການຫຍັງທີ່ສຸດນະຕອນນີ້? ສິ່ງຈຳເປັນທີ່ສຸດນັ້ນນະເນາະ ເຂົ້ານ້ຳຊ້ຳປາບໍ່ ຫຼືວ່າຈັ່ງໃດຫັ້ນນະ? ເຂົ້ານ້ຳຄວາມກິນກັບລູກເຕົ້ານີ້ແຫຼະ. ດີໃຫ້ລູກໄດ້ດີເນາະ. ເພື່ອວ່າຜູ້ໃຫຍ່ເພິ່ນເຫັນ ເພື່ອເພິ່ນນັ້ນ ໂດຍ ຢາກຊົນຢາກຊ່ອຍຫັ້ນນະ. ໂດຍ. ເຂົ້ານ້ຳຄວາມກິນກັບຈະ ຄັນວ່າໄດ້ປູເພິ່ນນີ້ແຫຼະ ໃຫ້ດີວ່າຊັ້ນຊະ. ສຸຂະພາບກໍສຳຄັນ. ເພິ່ນກໍໃຫ້ຂ້ອຍໄປໂຮງໝໍແຂວງຢູ່ ອັນວຽງຈັນຢູ່ ຂ້ອຍບໍ່ມີເງິນກໍບໍ່ໄດ້ໄປ. ທາງໂຮງໝໍແຂວງນີ້ເພິ່ນແນະນຳຂຶ້ນພຸ້ນບໍ່? ແມ່ນ. ເພິ່ນໂຮງໝໍວຽງພຸ້ນ. ເພິ່ນໝໍວຽງພຸ້ນ. ເພິ່ນກໍເມື່ອຍເດ້. ເພິ່ນເມື່ອຍແລ້ວ ເພິ່ນວ່າເປັນຫຼາຍ. ແຕ່ວ່າຄ່າໃຊ້ຈ່າຍນີ້ກໍສູງຄືເວົ້າຫັ້ນແຫຼະເນາະ. ແມ່ນ ຄ່າໃຊ້ຈ່າຍມັນສູງ. ຂ້ອຍບໍ່ໄປ ຂ້ອຍບໍ່ມີເງິນ. ເວົ້າດ້ວຍຄວາມບໍ່ມີ ພີ່ນ້ອງ ຄືວ່າ ອອກມາ ຊິວ່າແນວໃດ ຫຼັກໆ ນີ້ ເພິ່ນເດ້ລູກ. ແລ້ວເຂົ້ານ້ຳກໍໄດ້ກິນ ຍາກມາໄດ້ໄດ້ກິນ ນຳບໍ່ໄດ້ແລ້ວກໍຢູ່ນຳ ເຂົ້ານ້ຳຊ້ຳປາເນາະ. ແມ່ນ ພໍໄດ້ຢູ່ໄດ້ກິນ ໂຕນີ້ແຫຼະສຳຄັນພີ່ນ້ອງເອີຍ. ເພາະວ່າເຮົາໄປເຮັດງານເຮັດການ ໄດ້ເງິນມາກໍຊື້ເຂົ້າ ຫັ້ນນະ. ຖ້າວ່າບໍ່ໄດ້ເຂົ້ານີ້ກໍຄືວ່າ ແມ່ນແຫຼະ ເຮັດຫຍັງກໍບໍ່ໄດ້ແຫຼະ ບໍ່ມີເຂົ້າກິນ ຂາດຄາບໜຶ່ງກໍສົມຄາບໜຶ່ງໂລດຫັ້ນນະ ມັນເມື່ອຍເນາະ. ເອົາ ຖ້າວ່າເນາະ ຖ້າວ່າທາງຜູ້ໃຫຍ່ເພິ່ນໄດ້ເຫັນແລ້ວ ເພື່ອວ່າເພິ່ນຢາກຊົດຢາກຊ່ອຍ ຖ້າວ່າມີຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ອຍ ຫຼືຈັ່ງໃດ ໂດຍ ດຽວຈະມາແຈ້ງຂ່າວດີເດີ. ໂດຍ. ກໍມີແຕ່ວ່າຈັ່ງໃດກໍເປັນກຳລັງໃຈໃຫ້ ແລະ ສູ້ໆ ຫັ້ນນະນ້ອງເອີຍ. ໂດຍ. ເນາະ ຈັ່ງໃດ ນາງເອີຍ ກິນບໍ່ຂະໜົມ? ຮະ? ໂອ້ຍເນາະ ເອົາ ດຽວແປັບໜຶ່ງລຸງເອີຍ ດຽວໄປເອົາຂະໜົມມາໃຫ້ອີ່ຫຼ້າເພິ່ນກ່ອນ. ໂອ້ຍ ຈັ່ງແມ່ນໝານເນາະ. ເອົາຂະໜົມໃຫ້ອີ່ຫຼ້າເພິ່ນກ່ອນກັບໝີ່. ມາ ມາເອົາພີ້ມາ. ຄືຍ່າເອົາໄວ້ ເຮັດໄດ້ເອົາ. ຂອບໃຈເດີ. ຂອບໃຈ. ເອົາໄວ້ກິນເດີ. ເຈົ້າຊິເຂົ້າຢູ່ບໍ່ໂຮງຮຽນ? ຮະ? ເຂົ້າບໍ່ໂຮງຮຽນ? ຢາກເຂົ້າບໍ່ໂຮງຮຽນ? ຫຶ? ບໍ່. ເປັນຫຍັງ? ໝູ່ບໍ່ຫຼິ້ນນຳ. ໝູ່ບໍ່ຫຼິ້ນນຳ. ໂອ້ຍ ແລ້ວກັນບາດນີ້ ຢາກໃຫ້ໝູ່ຫຼິ້ນນຳ. ບໍ່ແມ່ນເຈົ້າຂີ້ດື້ບໍ່ ເຈົ້າໝູ່ຈັ່ງບໍ່ຫຼິ້ນນຳ ບໍ່ລູກຫຼ້າ? ແມ່ນເຈົ້າຂີ້ດື້ບໍ່ ຈັກບໍ່ໄດ້ດື້ລະຫວາ? ໄປແລ້ວໄດ໋. ໂອ້ຍເນາະ ຊື້ໝີ່ນີ້ກັບຂະໜົມມາຕ້ອນເພິ່ນນຳແດ່ພີ່ນ້ອງເອີຍ ພໍໄດ້ໃຫ້ອີ່ຫຼ້າເພິ່ນ. ເອົາ ກໍມີແຕ່ວ່າດຽວເຮົາຊິໄປວຽກຕໍ່ກ່ອນບາດນີ້ ມີຈັ່ງໃດດຽວຊິເຂົ້າມາຢ້ຽມຢາມໃໝ່ເດີ. ເປັນແນວໃດກໍໄດ້ເນາະ. ໄປເບິ່ງ ດຽວເອົາເງິນໄວ້ໃຫ້ລາວພໍໄດ້ຊື້ຢາກຊື້ກິນກ່ອນພີ່ນ້ອງເອີຍ. ຍັງບໍ່ໂຕນກໍນີ້ລະ ຈະໄດ້ຊົດຊ່ອຍກັນໄປນີ້ແຫຼະ ເຮັດໄດ້ໄດຊະ. ພໍໄດ້ຊື້ເຂົ້າວ່າຊັ້ນຊະເນາະ. ໂລໜຶ່ງເທົ່າໃດຢູ່ພີ້ນະ? ບໍ່ຮູ້ຄືກັນ. ໂລໜຶ່ງ 15 ພັນ. ໂດຍ. ສອບໜຶ່ງກໍ 6 ແສນພີ່ນ້ອງ ເຂົ້າສານ 6 ແສນ 7 ແສນ ແລ້ວແຕ່ເກດ ຄືເວົ້າຫັ້ນແຫຼະເນາະ. ເອົາ ຊັ້ນຈັ່ງໃດກໍມີແຕ່ວ່ານີ້ເດີນ້ອງເດີ ອັນນີ້ເປັນເງິນສ່ວນຕົວອ້າຍແຫຼະ ອ້າຍພໍໄດ້ຊ່ອຍຊື້ຢາກຊື້ກິນນັ້ນແຫຼະເດີ. ໂດຍ. ຈັ່ງໃດກໍຂໍໃຫ້ເຊົາໄວໆ ເປັນກຳລັງແຮງໃຈໃຫ້ເນາະ. ໂດຍ. ເອົາ ຈະ ທາງບ່າວຕູນກໍຈະໄດ້ຂໍຈົບຄລິບ ປິດຄລິບກ່ອນເນາະພີ່ນ້ອງເນາະ. ກໍເປັນອີກເຄສໜຶ່ງວ່າຊັ້ນຊະ ທີ່ອັນນີ້ບໍ່ເວົ້າເຖິງແຫຼະພີ່ນ້ອງເອີຍ ຕັ້ງແຕ່ພໍ່ລາວຍັງແຂງເຫື່ອແຂງແຮງ ແລ້ວກະມີມາຫາໄດ້ ແລ້ວກະເກັບສ້າງ ແລ້ວກະຈົນມາຮອດປັດຈຸບັນນີ້ກະຍັງບໍ່ແລ້ວ ໄດ້ແຕ່ຊ່ຳນີ້ຫັ້ນນະພີ່ນ້ອງເອີຍເນາະ. ສຸດແຕ່ຫາແຕ່ມັນບໍ່ມີ ມາຢຸດຍ້ອນທາງນ້ອງເພິ່ນນີ້ ທີ່ວ່າອາການບໍ່ດີໜັກ ໄດ້ເງິນໄດ້ຄຳມາ ແລ້ວກໍມາປົວລູກສາວນີ້ ແລ້ວກະແບ່ງອອກສ່ວນໜຶ່ງກໍໄປຊື້ເຂົ້າຈັ່ງຊີ້ນະ ໄດ້ມານະ ແມ່ນໂຕນີ້ ເລື່ອງຂອງເລື່ອງກໍເລີຍໂຕນີ້ກໍແມ່ນໄດ້ແຕ່ເສົານີ້ ກໍຖືວ່າໃນເຮືອນຊານນີ້ກໍໄດ້ ມັນບໍ່ແລ້ວຈັກເທື່ອເນາະ ເວົ້າດ້ວຍຄວາມທີ່ມັນບໍ່ມີນັ້ນແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຊ່ອຍພິຈາລະນາເບິ່ງນຳກັນເດີພີ່ນ້ອງເດີ. ຖ້າຫາກວ່າຜູ້ໃຫຍ່ໃຈດີທ່ານໃດໄດ້ເຫັນແລ້ວເນາະ ຢາກຊົດຢາກຊ່ອຍໃນດ້ານໃດ ເຂົ້ານ້ຳຊ້ຳປາບໍ່ ຫຼືເປັນຄ່າຫືດຄ່າຢາທາງນ້ອງເພິ່ນ ກະສາມາດຕິດຕໍ່ມາທາງບ່າວຕູນໄດ້ເດີພີ່ນ້ອງເດີເນາະ. ກະພາວະນາແຫຼະ ທາງບ່າວຕູນກະໄດ້ ຖ້າຫາກວ່າເນາະ ຢາກຊົດຢາກຊ່ອຍເພິ່ນກະຍິນດີ ທາງບ່າວຕູນກະໄດ້ຍິນດີເປັນສະພານບຸນໃຫ້ເນາະ. ເອົາ ຈັ່ງໃດກະຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆ ທາງ FC ກະໄດ້ເນາະ. ໂດຍ ຈັ່ງໃດກະໃຫ້ເຊົາໄວໆເດີນ້ອງເດີ. ໂດຍ. ໂດຍ ເອົາ ສຳລັບຄລິບນີ້ບ່າວຕູນລາແລ້ວ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນໄປແລ້ວ ສຳບາຍດີເດີ ໄປ.